ຍົກໄດ້ບໍ່? ໃຫ້ເພິ່ນຖ່າຍກໍໄດ້ ແຖວນັ້ນກະ. ໂອ້ ແຮງເວີຍ. ໂອ້ ບໍ່ໄດ້ນ້ອຍແຕ່ຊື່ຕົວະ. ຢໍ ໃສ່ໄດ້ໃສ່ເອົາ ລົດຈົນຊິຂວ້ຳ. ອັນຜູ້ຈັບທາງຫຼັງຫັ້ນນະ ນີ້ ພີ່ນ້ອງ ຢ້ານແບບ ຕິດລົດກໍຄືບີແຕກລະຂ້າງເນາະ ອ້າຍວ່າບໍ່ລະເລີຍ. 10,000 ລາວໃໝ່. ອັນນີ້ນ້ອງເຈົ້າບໍ່? ບໍ່. ເອົາ ເຈົ້າຄືຂໍນຳລາວ? ນ້ອງ ບໍ່ ຂອງນ້ອງລວມເດ້. ໃຫ້ 20,000 ບໍ່ຕ້ອງທອນ. ຂອບໃຈຫຼາຍໆຈ້ະ. ຖົ່ວ ເອົາກິນ. ໂອ້ຍ ຮຶບ ແຂງແຮງ. ໂອ້ຍ ເກັ່ງ ເບິດນ້ຳໃໝ່ນີ້ແຫຼະ. ນີ້ແຫຼະວະ ນ້ຳເຮຍເລີຍເຮີ້ຍ. ກິ້ງລົງນີ້ເລີຍບໍ່? ໂດຍ ກິ້ງແລ້ວກະເຮົາກະເບິ່ງເດີ ຊິບໍ່ແຕກບໍ່? ຫາດ ບໍ່ແລ້ວນີ້. ລົດອ້າຍນີ້ບໍ່ ອັນທີ່ຊື້ແລ້ວບໍ່ແຕກ ອັນນີ້ໄດ້ຢູ່. ຊີ້ເລີຍບໍ່? ໂດຍ. ບໍ່ແຕກແນ່ນະ? ບໍ່ແຕກ. ຖິ້ມເລີຍ ເດີ. ໄປພີ່ນ້ອງໄປ. ບ່າວລີກຳລັງກັບນ້ອງນ້ອຍກຳລັງຊິພາກັນເຂົ້າໄປເອົາຖັງມາຕຽມຕັກນ້ຳໄວ້ເຈາະນ້ຳມື້ອື່ນກ່ອນເນາະພີ່ນ້ອງເນາະ. ມື້ອື່ນຊິເຈາະນ້ຳນ້ອງນ້ອຍເດີພີ່ນ້ອງເດີ. ຕຽມເຈາະນ້ຳເຈາະໃນໃຫ້ນ້ອງເພິ່ນ. ເຈາະນ້ຳຢູ່ທີ່ໃໝ່ພຸ້ນແຫຼະ. ແລ້ວກຳລັງຊິເຂົ້າໄປເອົາຖັງຢູ່ນານ້ອງເພິ່ນແຫຼະ. ຊິພາກັນຫິ້ວໃຊ້ລົດບ່າວລີນີ້ແຫຼະໄປຕຽມໄວ້ ວ່າມື້ອື່ນເພິ່ນມາແຫຼະ ເພິ່ນຊິໄດ້ຖັງເລີຍນະ ຈະໄດ້ເຈາະເລີຍ. ເພາະວ່າບາງໝ່ອງແຫຼະເພິ່ນຖ້ານ້ຳ ປໍ ຄືທີ່ໜຶ່ງບ່າວລີເຈາະຢູ່ນາລຸງອາດບໍ ຈົນທ່ຽງມື້ ຈົນທ່ຽງວັນນະ ເພິ່ນຈັ່ງຊິໄດ້ເຈາະ. ເພິ່ນຖ້ານ້ຳ ຊື້ນ້ຳນຳເຂົາເຈົ້າ ເພື່ອເຂົາເຈົ້າມາສົ່ງຫັ້ນນະ. ເພິ່ນຍາກຢູ່ຕອນນັ້ນກໍໄດ້ພີ່ນ້ອງເອີຍ. ແຕ່ວ່າອັນນີ້ເຮົາມີຖັງ ເຮົາຕຽມການໄວ້ຖ້າ ແລ້ວກະມັນຊິງ່າຍກວ່າ ຕັກເອົານະ. ຈັ່ງວ່າກັນພີ່ນ້ອງເອີຍ. ມື້ອື່ນເພິ່ນມາແລ້ວເພິ່ນຊິໄດ້ມາດຳເນີນການເລີຍ ມັນຈັ່ງບໍ່ເສຍເວລາ. ນັດເພິ່ນແລ້ວ ມື້ອື່ນເດີພີ່ນ້ອງເດີ. ຕຽມມາເຈາະນ້ຳທາງນ້ອງນ້ອຍຢູ່ທີ່ໃໝ່ນຳກັນວ່າຊັ້ນດອກ. ໄປພີ່ນ້ອງໄປ ມາຮອດນານ້ອງເພິ່ນແລ້ວ. ບໍ່ໄດ້ມາ ປ້າເຈົ້າ ດົນເຕີບ ອາທິດປາຍໆແລ້ວ. ປຸບ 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 ປຸບ. ຖັງນ້ຳ ຢູ່ເບິດສອງຄົນບໍ່? ໂອເຄ ສັບ ສັບ ສັບ. ນັ້ນລະ ອັນນີ້ໃຫ້ແມ່ຕູ້ກິນ ຍັງເຫຼືອກ້ອນໜຶ່ງ. ໂດຍ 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 ໃຫ້ລາວກິນກ່ອນ. ໃຊ່ ເຈົ້າລົດໄຖເຈົ້ານັ້ນໄດ້ຢູ່ຕິ? ສະບາຍດີເດີຕູ້ເດີ. ໂດຍ ປະຕິ ໃຊ້ໄດ້ຢູ່ເອີຍ. ເຈົ້າລົດໄຖເຈົ້າຕີນແປ ເພາະເຮົາແກ່ໜັກນະ ເຮົາແກ່ພື້ນມາແບບມັນແບບ ບໍ່ໄດ້ ໄດ້ແກ່ນ້ຳໄດ້ຢູ່. ໃຜຂັບແຕ່ເກົ່າ? ໃຊ້ຖັງນ້ຳຕົວເຈົ້າຊິໃສ່. ນີ້ວ່າງຢູ່ເນາະ. ແຕ່ວ່າຖັງນີ້ເດ້ ສອງຖັງ ຖັງນ້ຳ ນ້ຳກິນບໍ່? ໂອ້ ໂອເຄ ບັດນີ້ລະອ້າຍເຈົ້າຢູ່ບໍ່ ສົມມຸດວ່າ? ບໍ່ຢູ່. ມື້ອື່ນຫັ້ນນະ ເຮົາວ່າຢາກໄປຕັກໄວ້ ມື້ອື່ນເພິ່ນຊິມາເຈາະຫັ້ນນະຕູ້. ຕັກໄວ້ກໍມີຄືກັນ ມື້ອື່ນເຊົ້າແລ້ວລູກແກ່ອອກບໍ່ໄດ້ລູກ ກໍໄດ້ຄືກັນ. ແຕ່ວ່າຢ້ານເພິ່ນ ແລ້ວຊິບອກໃຫ້ລູກນັ້ນມາແຕ່ເຊົ້າ. ແລ້ວແຕ່ຄວາມສະດວກ. ແຕ່ກີ້ເຮົາວ່າ ນ້ອງເພິ່ນວ່າຢ້ານຫາລົດຫາລາງຍາກ ແລ້ວເຮົາຊິແກ່ໃຫ້ ບໍ່ ແມ່ນ ຕອນລົດ ແມ່ນ ຕອນ ມື້ອື່ນເພິ່ນຊິມາ ຢ້ານເພິ່ນມາແຕ່ເຊົ້າ ອັນພວກອັນ ຖັງຫັ້ນນະ ແລ້ວເຮົາແກ່ໄວ້ພໍໃຫ້ເພິ່ນອ່ອຍຕອນເພິ່ນມາຊື່ໆນະ. ໂດຍ ແລະຕອນເພິ່ນມາເຈາະແລ້ວກໍຕ້ອງໄດ້ໄປແກ່ອີກຫັ້ນແຫຼະ ມັນກໍຕ້ອງໃຊ້ນ້ຳຫຼາຍເຕີບຫັ້ນນະ. ແບບນີ້ແຫຼະດີ ແບບວ່າມັນບໍ່ເສຍເວລາ ຢ້ານເພິ່ນຖ້າເດ້ບັດນີ້. ໂດຍ ໂດຍ ຫຼາຍຫັ້ນແຫຼະ ໃຊ້ຫຼາຍເຕີບ. ແຕ່ວ່າເຮົາແກ່ໄປຖ້າ ຢ້ານມາ ຢ້ານເພິ່ນຈັ່ງບໍ່ຖ້າເຮົາຫັ້ນນະ. ໂດຍ ໂດຍ ມາແລ້ວເພິ່ນຈັ່ງດຳເນີນການເລີຍ ຄວາມໝາຍວ່າ ແຕ່ຄວາມໝາຍກໍເວົ້າກັບນ້ອງນ້ອຍຢູ່ ຄັນວ່າຖ້າເອົາຖັງໄປຕັ້ງພຸ້ນແຫຼະ ມັນຊິບໍ່ເຫ່ຍບໍ່ຫັ້ນນະ? ບໍ່ເຫ່ຍດອກ. ໂອ້ ວ່າຊິເຫ່ຍ ຕັ້ງໄວ້ຢູ່ພຸ້ນບໍ່? ເອີ ຄວາມໝາຍວ່າຖັງນ້ຳເຈົ້າອັນນີ້ນະ ອັນນີ້ນະ ບໍ່ເຫ່ຍ ໄປຕັກ ໄປຕັ້ງໄວ້ຫັ້ນ ບໍ່ວ່າຕິຊິມີຄົນເອົາເນາະ. ບໍ່ເຫ່ຍດອກ ບໍ່ເຫ່ຍ. ເຜື່ອໄວ້ຫັ້ນນະ ພີ່ນ້ອງເອີຍ. ຈັກຖັງ ສອງຖັງ ມີສອງຖັງຕິລະ. ເອີ ພໍໄດ້ໃຫ້ເພິ່ນອ່ອຍກ່ອນ ແລ້ວກະນັ້ນກະໃຫ້ອ້າຍເຈົ້າເອົາມາແກ່ມື້ອື່ນຫັ້ນແຫຼະ ມື້ອື່ນເຊົ້າຫັ້ນແຫຼະ. ມາແລ້ວກະມີຖັງຢູ່ໃສກະຢືມມາກ່ອນກະໄດ້ຢູ່ບ້ານ. ຢືມມາ. ໄປ ເຮົາຂຶ້ນລົດເຮົາຊັ້ນນະ ຄືວ່າລົດ ເອົາສອງຖັງຫັ້ນແຫຼະກ່ອນ. ໝູມັນຫິວເຮີ້ຍ. ທຸດສັດ ທຸດສັດ ທຸດສັດ. ໂອເຄ ໂອ້ ໂອເຄ. ຕ້ອງໄດ້ໄປຕັກນ້ຳໜອງເຂົາເຈົ້າພີ່ນ້ອງ ແລ້ວກໍມາເນາະ. ຍົກໄດ້ບໍ່? ອ້າຍເບີດຖ່າຍກໍໄດ້ ແຄ່ນັ້ນກໍ ໂອ້ ແຮງເວີຍ. ໂອ້ ບໍ່ໄດ້ນ້ອຍແຕ່ຊື່ຕົວະ. ເອົາອີກຖັງໜຶ່ງ. ມີສອງຖັງກັບ ມີສອງຖັງກໍຫຼາຍເຕີບແຫຼະພີ່ນ້ອງ. ບໍ່ໄດ້ອ່ອຍໄດ້ນັ້ນ ຖັງໜຶ່ງນີ້ 40 ລິດບໍ່ລຸ ເທົ່າໃດບຸ ກວ່າລະ 40 500 ລິດບໍ່ ໄດ້ບໍ່ວະ ໃຫຍ່ເຕີບເດ້ພີ່ນ້ອງເອີຍ. ຢໍ ເອົາຄຸກ່ອນ ເອົາຄຸແລ້ວກໍເຈົ້າຊິມາເຮືອນເລີຍແມ່ນບໍ່? ແລ້ວກໍເອົາເຄື່ອງເລີຍກໍໄດ້ ແລ້ວຕອນແລງອ້າຍກໍຊິເມືອແລ່ນມາສົ່ງຢູ່ພຸ້ນເລີຍ. ໄປຕັກນ້ຳໄວ້ ແລ້ວກໍນ້ອງນ້ອຍເພິ່ນຊິມານອນຢູ່ບ້ານ ບັດແລງກໍຊິໃຫ້ບ່າວລີຊິມາສົ່ງເພິ່ນຢູ່ເຮືອນ ແລ້ວແລ້ວເລີຍນະ ຈັ່ງວ່າກັນພີ່ນ້ອງເອີຍ. ກໍແລ້ວແຕ່ ອັນເຈົ້າບໍ່ເອົາໄວ້ກິນບໍ່ຫາ? ແມ່ແບ່ງເອົາແຫຼະ ແມ່ແບ່ງເອົາ ບັກຫຼາຍໆໜຶ່ງ ເຈົ້າແບ່ງເອົາ ແລ້ວແບ່ງໄວ້ໃຫ້ເຮົາສ່ຳໜຶ່ງກໍໄດ້ ເຈົ້າກໍແບ່ງໄວ້ຂົ້ວກິນ. ເອົາມາທັງກະຕ່າກໍໄດ້ ແລ້ວແຕ່ມື້ອື່ນອ້າຍຊິເອົາມາສົ່ງ ມັນມາກະ ແຕ່ເຈົ້າແບ່ງເອົາໂລດ ແບ່ງໄວ້ຂົ້ວກິນໂລດ. ເອົາໄວ້ໃຫ້ແມ່ຕູ້ແລ້ວກໍ ມັນຂອງແມ່ເພິ່ນ. ນ້ອງນ້ອຍ ອັນນີ້ໃຫ້ແມ່ເຈົ້າແດ່ ເບິ່ງກ່ອນເດີ ບ່າວລີຊື້ໄຂ່ມົດແດງຕອນມາຫັ້ນແຫຼະ ດຽວເບິ່ງກ່ອນເດີ ອັນນີ້ເອົາໄວ້ໃຫ້ລາວກິນ ແລ້ວກະອັນນີ້ ເອົາໄວ້ໃຫ້ແມ່ແລ້ວ. ບ່າວລີຊື້ໄຂ່ມົດແດງ ໃຫ້ລາວມາໄລ່ແມ່ມັນອອກໃຫ້ ບ່າວລີກັບມາເອົາໃຫ້ແມ່ລາວ ທາງແມ່ນ້ອງນ້ອຍເພິ່ນ ພີ່ນ້ອງເອີຍ. ໃຊ່ລະ ເອົາໄວ້ຫຼັງກໍໄດ້ຕິ. ກະຕ່າມົດແດງນີ້ແມ່ນນະ. ຮະ ເອົາໄວ້ໃນບໍ່? ໂດຍ ມັນຢ້ານລົດກະຊິກ ຢ້ານມັນເຫ່ຍເດ້ ລົດກະຊິກ. ໂອເຄ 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 ນັ້ນແຫຼະ ນັ້ນແຫຼະ ລົດກະຊິກ ເວົ້າຄົນ ເວົ້າບໍ່ຄືກັນ. ໂອເຄ ໄປ ເບິ່ງ ໃຫ້ເລື່ອນເບາະກັນ ເຈົ້າຊິແຄບໂພດ. ໄປ ກຳລັງກັບອອກບາດນີ້ພີ່ນ້ອງເອີຍ. ປ້າ ຄວາຍຕັນທາງ ເດັກຄວາຍບໍ່ແລງນີ້. ເອີຍ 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 ຢໍ ຢ່າຊົນກັນໄດ໋ເຮີ້ຍ ພໍແລ້ວເນາະ ເຫັນວ່າກໍໄດ້. ຍັງມີຄວາຍຫຼາຍຢູ່ພີ່ນ້ອງແຖວນີ້. ແຕ່ວ່າບ່າວລີຫາບໍ່ຄ່ອຍເຫັນແລ້ວຄວາຍ ມີແຕ່ງົວເນາະ ເປັນງົວ ມີແຕ່ແບ້ ປະມານນັ້ນແຫຼະ. ນີ້ເປັນບັນຍາກາດຢູ່ຄວາຍ ໂອ້ ເຕັມເບິດຢູ່ທາງນີ້ ທັງງົວ ທັງຄວາຍ ທັງແບ້ ທົ່ງນານ້ອງນ້ອຍເພິ່ນ. ເຂົ້າຄືຊິບໍ່ງາມປານໃດດອກ ບ່າວລີເບິ່ງນີ້. ງາມເດ້. ງາມບໍ່ຊະ? ງາມແຖວນີ້. ເບິ່ງຄືນາໂຄກຊະເນາະ. ໂດຍ ງາມ ຝົນຕົກແລ້ວມັນຊິງາມ ຊາຍແຖວນີ້. ໂອ້ ໄຮ່ນີ້ ແຖວນີ້ແຮງງາມ ແຖວນີ້ຄັນ ບໍ່? ເປັນດິນຊາຍ ດິນນັ້ນ ນາໂຄກບໍ່ແມ່ນບໍ່ນີ້? ຄືດິນງາມ ເຂົ້າງາມ ບໍ່ຢາກຊິເຊື່ອ. ແບບນາເພິ່ນມັນພຽງກັນເດ້ ນາເວລາຝົນຕົກມັນ ມັນໄດ້ເນາະ. ໂດຍ ປໍ ໂອ້ຍ ເກັບນຳລາວກັນ ໃຊ້ໄດ້ໃຊ້ເອົາແທ້ອັນນີ້. ປ້າ ເພິ່ນແກ່ໄມ້ດອກເມືອດັງໄຟ ພີ່ນ້ອງເອີຍ ໄມ້ທີ່ເຂົາເຈົ້າຖິ້ມຫັ້ນນະ. ປາດຕິໂຕ ໃຊ້ໄດ້ໃຊ້ເອົາ ໂອ້ ລົດຈົນຊິຂວ້ຳ ອັນຜູ້ຈັບທາງຫຼັງຫັ້ນນະ ນີ້ ພີ່ນ້ອງເອີຍ ຢ້ານແບບ ຕີນລົດກໍຄືບີແຕກລະຂ້າງ ອ້າຍວ່າບໍ່ລະເລງລະ ລົງເລງ ລົງເລງ ແມ່ນແຫຼະ ລາວອີ່ຫຼີນະ ແມ່ນອີ່ຫຼີລາວ. ບໍ່ ຢ້ານແບບວ່າມັນຜະລິກ ແລະ ຢ້ານໄມ້ແທງໄມ້ຫຍັງລາວນະ ຜູ້ຢູ່ທາງຫຼັງນີ້. ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍ. ບີລົດກໍແຕກ ເພາະບີລົດບາດນີ້ ບີລົດແຕກແລ້ວຂ້າງ ຂ້າງ. ເຮີ້ຍ ພິລຶກພິລື. ບັນທຸກອີ່ຫຼີເນາະພີ່ນ້ອງເອີຍ. ຢູ່ນີ້ທາງຊິຍາກເນາະ ຍາມຝົນນະ ມານານ້ອງນ້ອຍນີ້ ບໍ່ລີເບິ່ງ ມາບໍ່ໄດ້ເລີຍ ທາງໜ້ານີ້. ແຕ່ດິນແຖວນີ້ກໍງາມເດ້ພີ່ນ້ອງ ໂຄດງາມເລີຍ ເຫັນບໍ່? ໄຮ່ນານີ້ ປຸກເຮືອນກໍເໝາະຢູ່ ນີ້ແຖວນີ້ກະ ມັນກໍບໍ່ໄດ້ໄກຈາກທາງ ປະມານ 100 200 ແມັດ ດຽວໄປກໍເຫັນທາງຢາງ. ປຸກເຂົ້າມາໃນໆກໍສະຫງົບສະຫງຽມດີ ແຕ່ວ່າໄຟກໍຊິຕໍ່ມາໄກແດ່ໜ້ອຍໜຶ່ງ. ຄັກຢູ່ ທົ່ງນາທາງນີ້ກະ ນີ້ ນີ້ແຫຼະເນາະ ຊິຍາກແມ່ນບໍ່ລະ? ໂດຍ ດິນດາດ ນີ້ ນີ້ພີ່ນ້ອງເອີຍ ເປື້ອນໄປແລ້ວນີ້ ຍັງ ຕັ້ງແຕ່ດົນໆແລ້ວເດ້ນີ້ ຍັງເປັນອັນນັ້ນຢູ່. ນີ້ແຮງກະເຕັກນະ ກະເຈົ້າດຸດ. ແລະ ແລ້ວເຮົາກໍໄປບໍ່ໄດ້ບາດນີ້ພີ່ນ້ອງ ຄາລົດໄຖ. ປ້າ ເປັນຕາຢ້ານລັດຕົກນະ. ຢ້ານພວກນີ້ນະຕົກໃນກະບາດນັ້ນເດ້ ເວລາເພິ່ນກໍຊິອີ່ຫຍັງ. ໂອ້ຍ ແຊງກໍບໍ່ກ້າແຊງບາດນີ້. ໂອ້ ຕີນລົດລາວແຕກແລ້ວບາດນີ້ ລາວຮູ້ຈັກແລ້ວບາດນີ້ ຮູ້ແລ້ວເນາະ ຮູ້ຈັກແລ້ວວ່າຕີນລົດລາວແຕກບາດນີ້. ບໍ່ ລາວ ຢ້ານລາວເບກໃຫ້ອ້າຍຫັ້ນດອກ ເບກໃຫ້ອ້າຍ. ໂອ້ ພິລຶກ ລາວເບກໃຫ້ຊື່ໆ. ຕີນລົດລາວ ໄປ ເອົາໜອງໃດລະ? ໜອງຂ້າງ ໜອງຂ້າງພີ້ ບໍ່ແມ່ນບໍ່ໜອງສາວເຮຕັກນ້ຳກິນນະ? ບໍ່ ໜອງໂຕນີ້ ໜອງໂຕໃດກໍໄດ້. ອັນນີ້ກໍໄດ້ບໍ່? ໄດ້ ລົງໄດ້ບໍ່ວະ? ດຽວ ເອົາຢ້ານເຮີ້ຍ ບໍ່ຄັບ ຫັ້ນ ຢຽບແກ້ວ ຕິງເດີ ຢ່າໃຫ້ມັນໂດນຫຼາຍດອກເລີຍແມ່ເຮີ້ຍ. ແລ້ວກໍໄດ້ດອກໜຶ່ງມື້ນີ້ ນີ້ໄດ້ສວຍເນາະ. ໂຢ ຫຼາຍດອກຢູ່ເດ້ຂ້ອຍ ພີ່ກໍໄດ້ເນາະ ແມ່ງອຍລົດເອົາ ພີ່ນ້ອງເອີຍ ຊຸບ ໜອງທາງນ້ອງນ້ອຍເພິ່ນຮູ້ຈັກກັບເຂົາເຈົ້າຢູ່ ທາງໃດລົງພຸ້ນບໍ່? ໂອເຄ ທາງນັ້ນຄືທາງນັ້ນ ຈັ່ງວ່ານີ້ແຫຼະ. ເອົາທາງນີ້ບໍ່ນີ້ ເບກົ້ນນີ້ເຂົາ ໄດ້ຄືກັນ ໄດ້ຄືກັນ ໄດ້ແລ້ວບໍ່? ໂອເຄ ພີ່ນ້ອງ ຊິໄດ້ນ້ຳໜອງໂຕນີ້ແຫຼະບາດນີ້. ຈະເປີດທ້າຍລົດ ເຈົ້າຄູ່ມານຳບໍ່? ສອງອັນ. ໂອເຄ ໂອເຄ ເຮົາຕ້ອງໃຊ້ຄູ່ ເອົາຢູ່ໃນຫັ້ນບໍ່? ຕ້ອງຕັກ ກໍໄດ້ ຕັກໃສ່ອັນນີ້ກ່ອນບໍ່ ຫຼືວ່າຈັ່ງໃດເຈົ້າວ່າ? ຕັກໃສ່ນີ້ແຫຼະ. ບໍ່ເຂົ້າໃຈ ບໍ່ ຄວາມໝາຍວ່າຄັນເຮົາຕັກທຳອິດຫັ້ນນະ ຊິເອົາໂຕນີ້ລົງມາຕັກເລີຍບໍ່ ຫຼືວ່າຕັກໃສ່ຄຸເອົາ? ຕັກໃສ່ຄຸເອົາ. ໂອເຄ ຊະ ເອົາ ຕັ້ງຂຶ້ນ. ບໍ່ໄດ້ ຍ່າງບໍ່ໄດ້. ບັດຊິເອົາລົງອີກບາດນີ້ ບໍ່ລີເບິ່ງຊົງ ຖິ້ມລົງເລີຍ ບໍ່ເປັນຫຍັງ. ມັນບໍ່ນີ້ບໍ່? ບໍ່ ຖິ້ມລົງແລ້ວກໍເຮົາກໍຕັ້ງຂຶ້ນ. ອໍ ມັນບໍ່ເຫ່ຍບໍ່? ບໍ່ ມັນມີອັນ ມີແນວລັອກບໍ່? ມີ. ໂອເຄ ໂອເຄ. ພີ່ນ້ອງ ເປັນເຈົ້າແລກເດ້ ບໍ່ລີເອົາລົດມາແກ່ນ້ຳໃຫ້ ຮູ້ສຶກວ່າຍັງບໍ່ທັນເຄີຍແກ່ຈັກເທື່ອ ມີແຕ່ແກ່ໄມ້ແກ່ຕອກແກ່ຫຍັງໄປ. ໄມ້ຄານກໍມີ. ຫາເອົາ ຫຼືຕັກເອົາ ມັນກໍຊິສູງແດ່ຈັກໜ່ອຍ. ອາຫັບແລ້ວ. ຮະ? ອາຫັບ. ໄດ້ ເບິ່ງ ອ້າຍຊິຫາໝ່ອງຕັ້ງກ້ອງກ່ອນ ບໍ່ຍາກ ແປັບໜຶ່ງ. ຊິຊ່ອຍກັນຫັ້ນແຫຼະສອງຄົນ ກ່ຽວວ່າບ່າວແກ້ວ ເພິ່ນກໍຈັກຢູ່ໃສ ບ່າວແກ້ວກໍໄດ້ ພີ່ນ້ອງເອີຍ ຊິມາຊ່ອຍກັນ. ບໍ່ຂໍເພິ່ນບໍ່? ຮູ້ຈັກເພິ່ນຢູ່ບໍ່? ຮູ້ຈັກ. ໃຜກໍມາເອົາແມ່ນບໍ່? ຄົນໃນບ້ານນ້ອງເພິ່ນນີ້ ພີ່ນ້ອງເອີຍ. ເຈົ້າຖະໜັດໂຕໃດ? ເຈົ້າຊິຖະໜັດລົງ ຫຼືຖະໜັດຢືນ? ຖະໜັດຢູ່ລຸ່ມ ຫຼືຖະໜັດຢູ່ເທິງ? ຖະໜັດຢູ່ເທິງບໍ່? ໂອ້ຍ ຢ່າຄິດໄປໄກໄດ໋ ເວົ້າເລື່ອງຕັກນ້ຳນີ້ນະ. ໂອ້ຍ ເມື່ອຍເດ້. ຄັນເຈົ້າຂຶ້ນເທິງ ຄັນມັກຢູ່ເທິງກະ ອາດຊິລົງມາລຸ່ມ. ໂອ້ຍ ພີ່ນ້ອງເອີຍ ແຊວນ້ອງນ້ອຍເພິ່ນ ກໍບໍ່ແຊວໄດ້ ບໍ່ຖາມເລື່ອງຈິງອີ່ຫຼີຫັ້ນແຫຼະ ວ່າມັກແບບໃດຫັ້ນນະ. ເພິ່ນວ່າມັກຢູ່ເທິງກໍໃຫ້ເພິ່ນຢູ່ເທິງ ບໍ່ລີຊິລົງຕັກເອົາຢູ່ລຸ່ມ. ໂອເຄ ເອົາ ເວົ້າແລ້ວຫົວເຮີ້ຍ. ໂອ້ ໝອນ ເບິ່ງ ຈ້ອນຂາສົ້ງກ່ອນ. ໂອ້ຍເນາະ ລະດັບນີ້ 7 ໂມງແລງຊິບໍ່ເຕັມບໍ່? 7 ໂມງແລງ. ໂອເຄ ເຮີ້ຍ ເອົາ ພີ່ນ້ອງເອີຍ ຮຶບ ຮຶບ. ນ້ຳນີ້ເຂົາເຈົ້າໃຊ້ອາບ ຫຼືໃຊ້ກິນລະ? ໃຊ້ອາບ ນ້ຳກິນໜອງໂຕນີ້. ໂອ້ ນ້ຳກິນໂຕນາງເຮໄປຕັກຫັ້ນ ໂຕນີ້ແມ່ນ ເອົາປຽກເດ້ ເບິ່ງ ຕັກຂໍເດີນ້ຳນີ້. ເອົາກ່ອນຈັ່ງຂໍບໍ່? ລາວຊິວ່າ ເອົາຈັ່ງຂໍ ປານໃດແລ້ວລາວ. ຮຶບ ໃຜຊື່ນີ້? ໃຜຊື່ນີ້? ອັນນີ້ນ້ອງລາວບໍ່? ນ້ອງແມ່ລາວບໍ່? ຮະ ບໍ່ມີເງິນໃຫ້ເລີຍນະ. ນີ້ໄດ໋ ຍັງມັດດຽວນີ້. ເທົ່າໃດໃຫ້ແມ່? 10 ພັນ. ລາວໃໝ່. ອັນນີ້ນ້ອງເຈົ້າບໍ່? ບໍ່. ອ້າວ ເຈົ້າຄືຂໍນຳລາວ? ນ້ອງ ຂອງນ້ອງລວມເດ້. ໂອເຄ ເອົາ ຈຳເປັນເດ້ ລາວມາຂາຍໃຫ້ເດ້. ມາຫົດສວນໄດ້ກ່ອນຊິຟ້າວ. ໃຫ້ 20 ພັນ. ບໍ່ຕ້ອງທອນ. ຂອບໃຈຫຼາຍໆຈ້ະ. ທົ່ວ ເອົາກິນ ຢາກກິນ ຕັກນ້ຳ ຊິໄປເຈາະນ້ຳໃຫ້ເພິ່ນມື້ອື່ນ. ເຈາະນ້ຳຢູ່ທີ່ໃໝ່ຫັ້ນ. ໂດຍ ໂອເຄ ເອົາກິນອີ່ຫຼີເຮີ້ຍພຸ້ນນະ. ລາວອອກນາພຸ້ນບໍ່? ໄປນາພຸ້ນເລີຍບໍ່? ເດ້ ເດ້ ຖຽງລາວ. ອັນນີ້ບໍ່? ໂດຍ. ໂອ້ ເຈົ້າ ເຈົ້າ ໂດຍ ໂດຍ ປຶບ ເອົາ ຕຽມແລ້ວ ໃກ້ໆແລ້ວ. ມັນ 100 ລິດນີ້ແຫຼະ ບໍ່ລີເບິ່ງອັນນີ້ ແມ່ນບໍ່ວະ? ນີ້ເດ້ ແມ່ນບໍ່ 160 ກິໂລບໍ່? ແມ່ນບໍ່ 160 ລິດບໍ່? ແມ່ນແຫຼະ. ປຶບ ມັນມີສອງໜອງພີ່ນ້ອງ ໜອງໂຕໜຶ່ງແລະໜອງກິນ ໂຕນີ້ແຫຼະໜອງໃຊ້. ນ້ຳເຮຍຈັກຈະ ໂອ້ຍ ໄດ້ເຄິ່ງແລ້ວບໍ່ເຮີ້ຍ? ເຄິ່ງແລ້ວ ນີ້ອະ. ໂອ້ ແຂງແຮງເຕີບ ນ້ອງນ້ອຍກະ ນ້ອຍຈະຊື່ບໍ່? ຮະ? ນ້ອຍຈະຊື່ບໍ່? ແມ່ນລະ. ຮຶບ ຮຶບ ໂອ້ຍ ຮຶບ ແຂງແຮງ. ໂອ້ຍ ເກັ່ງ ເບິດນ້ຳມັນແລ້ວ. ດຽວເບຣກກ່ອນຈັກໜ່ອຍພີ່ນ້ອງເອີຍ ດຽວຊິຕັກນ້ຳໃຫ້ມັນເຕັມກ່ອນ ວ່າກັນ. ກິນແຊບກິນນົວອີ່ຫຼີ. ຮຽບຮ້ອຍ ເຕັມບັດນີ້ພີ່ນ້ອງ ຈິລື. ບໍລິປິດກ້ອງໄວ້ໜ້ອຍໜຶ່ງ ກໍບໍ່ນ້ອຍລະ ເຫິງເຕີບ. ໃຫ້ນ້ອງເພິ່ນຊ່ອຍກັນສອງຄົນ. ແຕ່ຈະຢູ່ທ້າຍເດີ ເຈົ້າຈັບໄປເດີ. ແລ້ວມັນຂຶ້ນທາງໃດໄດ້ວະ? ພຸ້ນແຫຼະເນາະ ຂຶ້ນພຸ້ນກໍໄດ້. ໄດ້ບໍ່? ໂອ້ ໂອ້ໂຫ ໂອ້ my god ນາຍແນ່ມາກ. ເອົ້າ ຝາບ້ຽວເວີຍເຮີ້ຍ ເນາະ ເລິກແທ້. ເຮີ້ຍ ໄປໃສ່ມັນບິດເບ້ຍຢູ່ ເຂົ້າກັນຕິບາດນີ້. ເຈົ້າເງືອງບາດ ເອົ້າ ມັນບ້ຽວເນາະ. ອໍ ບໍ່ໄດ້ຫຼາຍ ບໍ່ໄດ້ ຕ້ອງຈັບໄປເທົ່ານັ້ນແຫຼະ. ໄດ້ບໍ່? ບິດຝາ ເອົາຝາມັນອອກມາບິດກ່ອນບໍ່? ບິດບໍ່ໄດ້. ໄດ້ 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 ຄ່ອຍໆ ຄ່ອຍໆ ກໍເງືອງທາງນີ້ບາດເຮັດກໍໄດ້. ລັອກໄວ້ຂ້າງໜຶ່ງບໍ່ໄດ້ບໍ່? ບໍ່ໄດ້. ໃຄຢູ່ ໃຄກໍບໍ່ລັອກເດ້. ອັນນີ້ລະເວນ ຕົວນີ້ລະຊິເວນ ຊິເອົາລົງບໍ່ໄດ້. ວ່າເຮົາຊິເອົາລົງແຕ່ລົດຫັ້ນເນາະ ພີ່ນ້ອງເອີຍ. ເວນກຳເຕີບ ເບິ່ງຊົງນີ້ກໍໄດ້. ບໍ່ໄດ້ ນີ້ ຈະຈັບໄປກ່ອນເທົ່ານັ້ນແຫຼະ. ຄຶງແພ້ຢູ່ບໍ່? ເຮັດ ໄດ້ແລ້ວ. ໂອ້ ຫຼໍ່ອີ່ຫຼີເຈົ້າເນາະ. ເບິ່ງຫະ ເວີຍ ບໍ່ ອັນນີ້ເນາະ ບໍ່ເປັນຫຍັງເນາະ. ໜຶ່ງ ສອງ ໂອ້ ລົດຊັນ ຮຽບຮ້ອຍ ໜັກກຶ່ງລື. ຈັບເດີ ຢູ່ທ້າຍເດີ ໃຫ້ນ້ອງເພິ່ນຈັບໄປນຳຫຼັງ ພີ່ນ້ອງເອີຍ. ແພ້ ຕ້ອງແພ້ຊິ ໄປປະມານ 400-500 ແມັດນີ້ແຫຼະ ຄຳບໍ່ກົວ ທາງໜ້ານີ້. ໄປໆ ເອົາລົດມັນງ່ຽງຕິນະ ເບິ່ງຫັ້ນເດີ. ເດີ ເກີດເຫດແລ້ວບາດນີ້. ນີ້ວະ ນ້ຳເຮຍແລ້ວເຮີ້ຍ. ມັນງ່ຽງໂພດ ໄດ້ບໍ່? ປາກ້ອນໝາກຖົ່ວ ຍັງຫ່ວງກິນໝາກຖົ່ວຢູ່. ມັນງ່ຽງນີ້ ມັນຄ່ອຍເດ້ພີ່ນ້ອງ. ໄດ້ບໍ່? ມັນກໍໄດ້ ມັນຕ້ອງເອົາມາຈອດຝັ່ງພີ້ອ້າຍວ່າ ເບິ່ງກ່ອນ. ເອົາມີເອົາ ໂອ້ຍ ສົບມີ ເບິ່ງ ຄຽດອັນນີ້ກໍໄດ້. ໂອ້ຍເນາະ ລືມ ມັນກໍໄດ້. ໄປພີ່ນ້ອງເອີຍ ໂອ້ຍ ເກືອບບໍ່ລອດ ສອງຄົນເຮັດໄດ້ໃດ. ບັນຫາເຮົາຊິເອົາລົງກໍບໍ່ໄດ້ແມ່ນງ່າຍອີກນີ້ ຊິເອົາລົງຈັ່ງໃດນີ້? ເບິ່ງກັນເດີ ເບິ່ງຊົງມັນກ່ອນ. ນ້ຳໄຫຼຈະຍາວໆ. ຂຽດນີ້ຄັນຢູ່ນຳທົ່ງນານີ້ມັນຕາຍບໍ່? ບໍ່ຕາຍ ປ່ອຍໄປເລີຍ. ບໍ່ຕາຍບໍ່? ໂດຍ. ມັນໄປແບບໃດວະ? ມັນກໍຜູ້ ອ້າຍຜູ້ໄປຊົນ ປ່ອຍຊົນ ຊົນໄປບໍ່ໄດ້ ມັນບາດນີ້ແຂງຕໍ່. ພໍອີ່ຫຼີບໍ່? ຊິໄປກິນນ້ຳຢູ່ໃສວະ? ລືມປ່ອຍນີ້ເນາະ. ກໍໄດ້ ເຮົາຊິເຮັດໄດ້ເຮົາບັດນີ້ ຖິ້ມລົງເລີຍ ຖິ້ມ ຮະ ແລ້ວກໍຕັ້ງຂຶ້ນ. ມັນບໍ່ແຕກບໍ່? ເຄີຍຖິ້ມຢູ່ແມ່ນບໍ່? ເຄີຍ ແບບເຮົານອນເອົາຂວ້ຳລົງເອງ. ເອີ ໄປຢູ່ຊະ ຈັກແນ່ໄດ໋. ແຕກກໍຖິ້ມເລີຍ. ວ່າດອກ ເອົານີ້ກະ ມີກະ ນີ້ມານີ້. ເອີ ເປັນກັນໄດ້. ນ້ອງເພິ່ນວ່າກິ້ງລົງເລີຍ ເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ? ຄັນວ່າບໍ່ເວົ້າກໍວ່າແກ້ວວ່າມັນຕ້ອງມີໄມ້ ຊີດລົງນີ້ນະ. ມາ ມາ ງ່ຽງລົງເລີຍບໍ່? ງ່ຽງລົງແບບນີ້ເລີຍ ລົງຂຶ້ນມາພີ້ເລີຍ. ເອົ້າ ບໍ່ໄດ້ເວົ້າ ບໍ່ໄດ້ນ້ອຍແຕ່ຊື່ວ່າ ກໍ ແພ້ບໍ່? ແພ້ ມັນກໍໄດ້. ໂອ້ໂຫ ເຮົາເຮັດໄດ້ໃດ? ນອນ ນອນບໍ່? ນອນລົງເລີຍ. ດີມາກເລີຍ. ໂອ້ໂຫ ອ້ອຍເລີຍ. ອ້ອຍຂ້າງບໍ່? ໂດຍ ກິ້ງລົງເລີຍບໍ່? ໂດຍ ໂອເຄ ກິ້ງລົງນີ້ເລີຍບໍ່? ໂດຍ ກິ້ງແລ້ວກໍເຮົາກໍເບິ່ງເດີ ຊິບໍ່ແຕກບໍ່? ຫາດ ບໍ່ແລ້ວນີ້. ເອີ ລົດອ້າຍນີ້ບໍ່ ບໍ່ ອັນຊື່ໆແລ້ວບໍ່ແຕກ ອັນນີ້ໄດ້ຢູ່ ຊີ້ເລີຍບໍ່? ໂດຍ ບໍ່ແຕກແນ່ນະ? ບໍ່ແຕກ ຖິ້ມເລີຍ ເດີ ໂອ້ ໄດ້ເວີຍ ກິນກ່ອນ ໂອ້ ດຽວ ເຮັດໄດ້ບໍ່? ໂອ້ ໂອ້ ໄດ້ອີ່ຫຼີເວີຍ. ຍັງອັນໜຶ່ງບາດນີ້ ເອົາກໍເດີ ບັດຜູ້ຍິງກັບຜູ້ຊາຍພີ່ນ້ອງເອີຍເນາະ. ວ່າຊິຖ້າໝູ່ກໍຈັກຊິຖ້າໃຜ ບໍ່ມີຄົນ ຢ້ານບໍ່ໄດ້ ນ້ອງເພິ່ນບໍ່ໄດ້ນ້ຳມື້ອື່ນອີກ. ເອົາ ໂອ້ໂຫ ໄດ້ຫຽວເອົາ ຫຽວ ດຽວ ດຽວລະ ຝາມັນບໍ່ແໜ້ນຕອນນີ້ນະ ດຽວເຫ່ຍບໍ່ທັນຫຼາຍດອກ. ດຽວ ດຽວ ໂອ້ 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 ໂອ້ຍ ໂອ້ ຮ້ອຍເກີນ. ດຽວ ເອີຍ ປ້າ ບໍ່ໄດ້ແມ່ນເບົາໆເດ້ພີ່ນ້ອງເອີຍ. ແລ້ວວ່າໃຫ້ຄົນມາລັກຕິ ລັກກະຈົກກໍຕ້ອງເອົານ້ຳອອກ ມັນກໍໄດ້. ຄິດໄປບໍ່? ສຽນໄປ ດຽວພີ່ເດີ. ໂອ້ຍ ດີກວ່າດິນຊາຍບາດນີ້. ຊາຍເນາະ. ມັນກໍໄດ້ ໃຫ້ຢັນບໍ່ວິດລົດໄດ້ນະ ມັນກໍໄດ້. ແຊັກໆ ມັນ ເອີ ວິດຢູ່ດອກ. ບໍ່ ກິ້ງຕົວນີ້ໄປພຸ້ນ ຕົວນີ້ບໍ່ແຕກ. ຮະ ບໍ່ໄດ້ແລ້ວ ມັນຕັ້ງເລີຍ. ເອີ ໜັກອີ່ຫຼີໂລພີ່ນ້ອງເອີຍ. ປ້າໂທ້ ເຫັນມັນຂວ້ຳຍາກໆອີກ. ໄດ້ຢູ່ດອກ ພໍໄດ້ໃຫ້ເພິ່ນອ່ອຍ. ບໍ່ແກະລ້າງມືລ້າງຫຍັງກ່ອນບໍ່? ປະໄວ້ຊັ້ນເລີຍບໍ່? ແກະຕົວໃດແກະງ່າຍ ແກະກ່ອນເດີ ຕົວມັນແກະງ່າຍແຫຼະ. ປ້າໂທ້ ຄືບໍ່ເລີຍ. ໂອ້ ເຮົາເທໂຍນລົງເນາະ. ແມ່ນແຫຼະ. ໄດ້ຢູ່ ຍັງເຕັມຄືເກົ່າ. ໂອ້ ຮ້ອຍອີ່ຫຼີພີ່ນ້ອງເອີຍ ປະມານ 100 ປາຍ ຕົວ 160 ແຫຼະ ທີ່ມັນຂຽນນຳຖັງ. 300 ປາຍລິດ. ເຈົ້າກໍເອົາຄຸມາຕັກລ້າງເອົາແລ້ວແຕ່. ນັ່ງຫຼັງກໍໄດ້. ຮະ? ນັ່ງຫຼັງກໍໄດ້. ນັ່ງໃນກໍຊິເປັນຫຍັງ ລົດມັນມີໃນຫ້ອງຢູ່. ເອີຍ ໂອເຄ ຖືວ່າຕຽມການເຈາະນ້ຳໃຫ້ນ້ອງນ້ອຍບືນພີ່ນ້ອງເອີຍ ສອງຖັງພໍໄດ້ເພິ່ນອ່ອຍກ່ອນ ແລ້ວກະບືນໃຫ້ອ້າຍນ້ອງເພິ່ນແກ່ອີກ ຫຼືວ່າທີມງານມາກໍໃຫ້ທີມງານແກ່ກໍໄດ້ ທ້າວນິວ ທ້າວອັນນັ້ນ ກໍເບິ່ງຕົວຈິງກ່ອນວ່າເພິ່ນຊິມາຮອດຈັກໂມງຈັກຍາມ ອັນນັ້ນກໍໄດ້ ທີ່ເຈົ້າໝ່ອງໃດລະ ຕາມວາງແຜນໄວ້ ຖາມພໍ່ແມ່ເຈົ້າແລ້ວບໍ່? ວັນນີ້ວັນລະໃຫ້ເຈົ້າວັນນີ້ ຄິດກັບອັນນີ້ເດ້ ເຮັດເຮືອນເດ້ ເຮັດເຈາະບ່ອນນີ້ເຮົາ ເຈາະບ່ອນສຸດ ແຕ່ວ່າຢ້ານມັນຕ່ຳໂພດ ຍາມນ້ຳ ຍາມນ້ຳ ແນວມັນແຫຼະ ນ້ຳອັ່ງພຸ້ນ. ໂດຍ. ເຈົ້າກະວ່າຊິເຮັດຫ້ອງນ້ຳຢູ່ໃສ? ຝັ່ງພີ້. ໂດຍ. ຕ້ອງຢູ່ຄົນລະຝັ່ງເນາະ. ຖືກແລ້ວ ເອົາແຈພີ້ກໍໄດ້ ສຸດເລີຍ. ຢູ່ພີ້ ເພື່ອເຮັດຮົ້ວເນາະ. ໂດຍ. ເພື່ອໄດ້ເຮັດຮົ້ວເຮັດແຄ ລະຫວ່າງນີ້ກໍໄດ້. ໂດຍ. ເຮັດຫ້ອງນ້ຳຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ແຕ່ມັນຕ້ອງຢູ່ຄົນລະຝັ່ງນະ ກັບຫ້ອງນ້ຳຫັ້ນນະ. ໂດຍ. ບໍ່ໃຫ້ມັນຢູ່ຝັ່ງດຽວກັນ. ຫຼືວ່າຄັນເຮົາຖົມໄປອີກອະ ຫຍັບຫ້ອງນ້ຳເຮັດໄປຢູ່ພຸ້ນກໍໄດ້ ຄັນວ່າບໍ່ຢາກໃຫ້ຫ້ອງນ້ຳຢູ່ໃນເຮືອນກໍ. ໂດຍ. ໃຫ້ມັນໄກນີ້. ເຮັດຕິດເລີຍຈັ່ງໃດ? ຕິດເຮືອນເລີຍບໍ່? ໂດຍ. ເພື່ອຈະຢູ່ຄົນດຽວ ເພື່ອນັ້ນຕິ. ແມ່ນແຫຼະ. ຢູ່ໃນເຮືອນ ເຂົ້າອອກຢູ່ໃນເຮືອນເລີຍ. ໂດຍ. ພີ່ນ້ອງເອີຍ ຖ້າວ່າອັນນັ້ນມັນພັດຊິຍາກອີກ ເຂົ້າອອກຢູ່ໃນ ເຜື່ອວ່າໄດ້ ໂອ້ຍ ນ້ອງນ້ອຍມານອນຄົນດຽວ. ບໍ່? ໂຢ ຊຸ່ມຢູ່ບໍ່ແຖວນີ້ຕິ? ມີແຕ່ປ່າຍາມແຖວນີ້ເນາະ. ໂອ້ ມີໄກ່ພ້ອມເລີຍພີ່ນ້ອງ ແຊວໆຢູ່ພຸ້ນ. ໂອ້ ພຸ້ນເຫັນບໍ່? ໄກ່ມາແຕ່ທາງໃດວະ? ກະຕໍ່ໄປກະຊິບໍ່ເປັນຕາຢ້ານດອກ. ໂດຍ. ມັນແປນຢູ່ ເຮືອນກະຊິມີລາມໆໄປເບິດແຫຼະ ບ່າວລີເບິ່ງຊົງ. ເທົ່ານີ້ກະເຈົ້າເອົາມາຢູ່ອີກ. ຊິອະນາຄົດຝັ່ງພຸ້ນພ້ອມ. ໂດຍ. ເວົ້າງ່າຍໆ ດິນແຄມທາງນີ້ ໃຜກໍປາດຖະໜາຢາກໄດ້ນະ ເວົ້າງ່າຍໆກໍໄດ້ ພີ່ນ້ອງ. ດຽວແຖວນີ້ກໍຊິນີ້ເບິດແຫຼະ ມັນຄາປ່າວິກຊື່ໆ ນີ້ກໍຊິໄດ້ເຮັດເບິດແຫຼະ. ເອົາ ປະມານນີ້ເນາະ ດຽວມື້ອື່ນຈັ່ງວ່າກັນ ພີ່ນ້ອງເອີຍ. ທີ່ຕາ ເມື່ອຍ ຊ່ວງແລງໆ ໄປຊະ ອີ່ແຕ່ອ້າຍຊິເມືອສົ່ງເຈົ້າທັນແລ້ວບັດນີ້. ໂດຍ. ເຈົ້າຊິເມືອເຂົ້າບ້ານເລີຍບໍ່? ໂດຍ. ຕັ້ງໄວ້ນີ້ພີ່ນ້ອງເອີຍ ເກັ່ງເລ່ງຢູ່ນີ້ເລີຍ ໜັກແຮງອີ່ຫຼີ ເບິ່ງຄືຊິບໍ່ໜັກກໍໜັກເຕີບ. ແລ້ວຈັ່ງວ່າກັນ ໂອເຄ ສະບາຍດີ. ໂດຍ. ຢູ່ດີມີແຮງ ຈັ່ງວ່າກັນເດີພີ່ນ້ອງເດີ ມື້ອື່ນຕອນເຊົ້າ ບໍ່ເຊົ້າບໍ່ສວຍເພິ່ນແຫຼະ ລາວເບິ່ງເພື່ອລາວມາຮອດ ອ້າຍເພິ່ນກໍໄດ້ຕຽມເຈາະນ້ຳໃຫ້ນ້ອງນ້ອຍ. ເສົາແຊວນີ້ເຈົ້າໄປເບິ່ງຢູ່ບໍ່? ຍ່າງໄປເບິ່ງດູ ບລັອກເປັນຕາຍັງຢູ່ບໍ່ ຫາຍແລ້ວບໍ່ຈັກ. ເຈົ້າວ່າເຫ່ຍແລ້ວບໍ່ຈັກ ພີ່ນ້ອງເອີຍ. ມີຄົນເອົາມາເປັນເດ້. ຫັ້ນ ເດ້. ເຮີ້ຍ ເຮີ້ຍ ເຈົ້າວ່າລົດອັນ ເຈົ້າວ່າຈອດຫ່າງບໍ່ຈັກ. ບໍ່? ແມ່ນໆ ນີ້ເດ້ ຮອຍລົດ ຕອນເຮົາມາເທື່ອໜຶ່ງບໍ່ທັນມີເນາະ. ເອີຍ ນີ້ ມີຄົນມາຂະໂມຍໝາກເປັນແຫຼະ. ໝາກເປັນ ໝູ່ຝັ່ງໄທເອີ້ນໝາກຫຍັງເນາະ. ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍ ພີ່ນ້ອງ. ຕິດຕາມຄລິບນ້ອງນ້ອຍໃນຕອນຕໍ່ໄປ. ຕອນນີ້ກໍກຳລັງຊິເຈາະນ້ຳໃຫ້ເພິ່ນ ແຕ່ວ່າເລື່ອງງົບຕັ້ງເສົາເທຄານນີ້ກໍຍັງມີບໍ່ຫຼາຍເນາະ. ຄົບເນາະ. ໂອເຄ ຢູ່ດີມີແຮງ ບາຍບາຍ ພີ່ນ້ອງ. ໂດຍໆໆ.